ປັດຈຸບັນນີ້ແທ້ມີ 60 ແມ່ ສາມພໍ່ພັນ ສະເລ່ຍລູກໝູຄັນງວດໜຶ່ງນີ້ກໍປະມານ 550 ໂຕຕໍ່ງວດ. ນ້ອງຊື່ນາງມິດຕາ ພຸດຫຼຽນທອງ ເຈົ້າຂອງຟາມມິດຕາຟາມ. ຈຸດເລີ່ມຕົ້ນຂອງຟາມນີ້ແມ່ນ ແຕ່ກ່ອນຫັ້ນຄອບຄົວຫັ້ນເຄີຍລ້ຽງໝູ ແລ້ວເຫັນວ່າໄດ້ຮັບຜົນດີໃນການພັດທະນາເສດຖະກິດຂອງຄອບຄົວ ກໍເລີຍວ່າຊອກຫາແຫຼ່ງທຶນ. ພໍດີມີໂອກາດວ່າໂຄງການແນວລາວສ້າງຊາດເພິ່ນໄດ້ມາສ້າງຕັ້ງຂອງບ້ານນ້ຳຕວນນີ້ ກໍເລີຍວ່າຢືມເງິນເພິ່ນຫັ້ນມາລ້ຽງ ເພື່ອສະໜອງລູກໝູໃຫ້ກັບສະມາຊິກກຸ່ມ. ປີ 2022 ນີ້ລ້ຽງໝູແມ່ພັນຊ້ອນນີ້ 10 ແມ່, ຕົ້ນປີ 2023 ນີ້ຫັນມາລ້ຽງໝູແມ່ພັນຊີ້ນເພີ່ມຂຶ້ນ 10 ແມ່ ເປັນຈຳນວນ 20 ແມ່. ກໍແມ່ນທຶນໂຕເອງແດ່ ແລ້ວກະທຶນກູ້ຢືມຈາກກອງທຶນ. ຈາກກອງທຶນຫັ້ນອັດຕາດອກເບ້ຍ 12.6% ຕໍ່ປີ. ທຶນໂຕເອງນີ້ກໍນ້ອງກໍບໍ່ຊ່າງຊິປະມານໃດເນາະ, ແຕ່ວ່າທຶນກູ້ຢືມຫັ້ນ 150 ລ້ານ. 20 ແມ່ນີ້ຜົນຜະລິດກໍບໍ່ຢາກດີປານໃດ ເພາະວ່າເຮົາກໍບໍ່ໄດ້ເກືອຫົວອາຫານສົດເນາະ, ມີປົນຮຳປົນຫຍັງແດ່, ລູກມັນກະບໍ່ຢາກໃຫຍ່ປານໃດ, ເກີດມາກະມີຕາຍຫຼາຍກວ່າໄດ້. ຄັນວ່າສະເລ່ຍກະ 20 ແມ່ກະໄດ້ແຕ່ປະມານແຕ່ 120 ໂຕຕໍ່ງວດໜຶ່ງ, ງວດໜຶ່ງກະປະມານ 5 ເດືອນ. ຫຼັງຈາກເຮົາເຫັນເນາະ ຕະຫຼາດບ້ານເຮົານີ້ລູກໝູບໍ່ພຽງພໍ, ກໍເລີຍວ່າໄປຢືມເງິນດອກເບ້ຍຕ່ຳ 3% ຫັ້ນມາ, ໜຶ່ງກໍມາສ້າງໂຮງເຮືອນເພີ່ມສາມຫຼັງ, ເມື່ອກ່ອນມີສອງຫຼັງ ເປັນຫ້າຫຼັງ, ກໍສ້າງຄອກແມ່ຢືນ 65 ຄອກ, ຄອກແມ່ເກີດ 18 ຄອກ, ຄອກອະນຸບານເຈັດຄອກ, ແລ້ວຄອກພໍ່ພັນຫັ້ນສາມຄອກ, ຫຼັງໜຶ່ງກໍແມ່ນເຮືອນພັກເຊົາ, ທີ່ເຫຼືອແລ້ວກໍແມ່ນເອົາມາໝູນເຮັດເປັນຫົວອາຫານ. ທຳອິດຫັ້ນແມ່ນຕອນໄດ້ມາຫັ້ນຊື້ແຕ່ 50 ແມ່, ຫຼັງຈາກລ້ຽງໄປໄດ້ໄລຍະໜຶ່ງປະມານເຄິ່ງປີ ແລ້ວເຮົາຊື້ເພີ່ມອີກ 10 ແມ່. ປັດຈຸບັນນີ້ແທ້ມີ 60 ແມ່ ສາມພໍ່ພັນ ສະເລ່ຍລູກໝູຄັນງວດໜຶ່ງນີ້ກໍປະມານ 550 ໂຕຕໍ່ງວດ. ລູກໝູນີ້ມີແຕ່ຂາຍໃຫ້ສະມາຊິກກຸ່ມກອງທຶນສາມັກຄີແນວລາວສ້າງຊາດ ກໍຍັງບໍ່ພຽງພໍເທື່ອ. ເຂົາຕ້ອງການ ຖ້າລວມທັງໝົດ ທັງຢູ່ທາງເມືອງ ທັງຫຍັງແດ່ ກໍປະມານ 700 ພຸ້ນ, ແຕ່ເຮົາສະໜອງໄດ້ໃຫ້ກໍແຕ່ປະມານ 400 ບໍ ຫຼື 500. ກໍບໍ່ແມ່ນວ່າງວດໜຶ່ງເຮົາຊິໃຫ້ອອກໄດ້ສີ່ຫ້າຮ້ອຍໂຕເລີຍ, ມັນກໍມີສະເລ່ຍເປັນເດືອນ, ເດືອນລະ 100 ບໍ ເດືອນລະ 50 ໂຕໃຫ້ເພິ່ນຊີ້ນະ. ກໍບໍ່ມີຂໍ້ຫຍຸ້ງຍາກຫຍັງ, ມີແຕ່ວ່າຫຍຸ້ງຍາກກໍແຕ່ລູກໝູບໍ່ພຽງພໍຕໍ່ຕະຫຼາດຫັ້ນແຫຼະ. ຖ້າວ່າອັນຜົນຜະລິດອັນອື່ນກໍບໍ່ມີຂໍ້ຫຍຸ້ງຍາກຫຍັງ. ແຜນອະນາຄົດຢາກຂະຫຍາຍຈາກ 150 ແມ່ຫາ 200 ແມ່, ກໍອີກປີ ຫຼື 2 ປີຂ້າງໜ້າ ປະມານ 2027 28.